ຮັນໂຫຼ ສະບາຍດີເນາະ ສະບາຍດີ ສະບາຍດີເພື່ອນໆທຸກຄົນເນາະ. ດົນແລ້ວຂ້າພະເຈົ້າບໍ່ໄດ້ມາເຮັດຄລິບແລ້ວເນາະ ບໍ່ໄດ້ເຮັດຄລິບກ່ຽວກັບຫົວລາວແຊດນີ້ນະ. ມື້ນີ້ຊິມາລອງເຮັດຄລິບ ແລ້ວກໍອັບເດດກອງລຸ້ນເກົ່ານີ້ເນາະ ໝົດລຸ້ນແລ້ວເນາະ ກອງລຸ້ນນີ້ເນາະ ແມ່ນບໍ່ໄດ້ຮັບສິດທິ. ດຽວບຶດໜຶ່ງຂ້າພະເຈົ້າຊິທົດລອງສຽບເບິ່ງ. ແມ່ນອັນ ມື້ນີ້ຊິມາຟື້ນຄືນຊີບກອງລຸ້ນນີ້ເບິ່ງ ມັນຊິຍັງເສີການໄດ້ຢູ່ບໍ່ເນາະ. ລະຫັດທາງໃນນີ້ກໍຍັງມີຢູ່. ເອົາ ແລ້ວພ້ອມໄປເບິ່ງນຳກັນວ່າຊິໄດ້ຫຼືບໍ່ເນາະ. ຢາກຮູ້ວ່າໄດ້ຫຼືບໍ່ໄດ້ ເຮີພະຍາຍາມເບິ່ງຄລິບນີ້ເຮີຈົບເນາະ ວ່າຊິເປັນແນວໃດ. ເອົາ ພ້ອມໄປ. ໂອເຄ ມື້ນີ້ມັນຊິຝົນຕົກແດ່ ເຮົາຊິມີສຽງວຸ້ນໆໜ້ອຍໜຶ່ງເນາະ. ທຳອິດຂ້າພະເຈົ້າກໍຊິມາທົດລອງສຽບໄຟເບິ່ງວ່າຫົວນີ້ເຂົ້າໄຟບໍ່ເນາະ. ໄຟເຂົ້າເນາະ ຂຶ້ນປົກກະຕິ. ເຊີສາຍສັນຍານເຊີກ່ອນ. ສາຍສັນຍານ ແລ້ວກໍສາຍພາບອີ່ຫຍັງ ເອົາເຂົ້າໜ້າຈໍກ່ອນເນາະ. ໜ້າຈໍຂອງເຮົາມື້ນີ້ກໍໜ້າຈໍຂອງແທ້ເນາະ. ໜ້າຈໍ DVD ລຸ້ນສະໄໝກ່ອນ. ສຽບໃສ່ຫູສີເຫຼືອງ ຖ້າເປັນຫົວ DVD ນີ້. ຄືບໍ່ອອກ. ຖ້າເປັນສາຍມັນແທ້ກໍຈະເປັນສາມເສັ້ນເນາະ. ເອົາສີຂຽວນີ້ ບໍ່ແມ່ນສີເຫຼືອງນີ້ ມັນບອກວ່າບໍ່ມີສັນຍານ. ຖ້າມີສັນຍານຂຶ້ນມາ ມັນຈະບອກວ່າບໍ່ໄດ້ຮັບສິດທິ ບໍ່ໄດ້ຮັບສິດທິ ກະລຸນາຕິດຕໍ່ເນາະ. ເອົາ ດຽວນີ້ມັນຂຶ້ນວ່າບໍ່ໄດ້ຮັບສິດທິ ເຮົາອັບໂຫຼດອັນໂປຣແກຣມໃໝ່ໃສ່ກ່ອນ. ກົດປຸ່ມສີຟ້າເບິ່ງເນາະ ຂໍ້ມູນຕົວເກົ່ານີ້ ເບິ່ງສັນຍານແດ່ຂຶ້ນຫຼາຍບໍ່. ອັນນີ້ເປັນເວີຊັນ 11 ເນາະ ລຸ້ນນີ້ລຸ້ນເກົ່າ ລຸ້ນ 2010 ເດີນັ້ນແຫຼະ 2018 19 ນີ້ແຫຼະ. ເບິ່ງຊ່ອງກໍບໍ່ໄດ້ຈັກຊ່ອງເນາະ ມັນຂຶ້ນບໍ່ໄດ້ຮັບສິດທິ ແລະວ່າເບິ່ງກໍບໍ່ໄດ້ຈັກຊ່ອງ. ເອົາ ຍາມມາໃກ້ໆໜ້ອຍໜຶ່ງເບິ່ງ ບາດນີ້ ເອົາ ຖ້າເປັນແບບນີ້ກໍຄືເຕີມເງິນກໍບໍ່ໄດ້ເນາະ ຖ້າເປັນແບບເວີຊັນປັດຈຸບັນນີ້ ເຮົາຈຳເປັນຕ້ອງໄດ້ອັບເດດເນາະ. ເອົາ ຂ້າພະເຈົ້າຈະເອົາ USB ມາສຽບໃສ່ເບິ່ງກ່ອນ. ໂອເຄ ໄດ້ມາແລ້ວເນາະ USB ເນາະ USB ແນະນຳໃຫ້ເສີລຸ້ນອັນປະມານ 8 ກິກລົງມາເນາະ ເພາະວ່າເຍີະເກີນໄປມັນຈະບໍ່ຮັບເນາະ. ທຳອິດຂ້ອຍຊິທົດລອງອັບເດດແບບບໍ່ປິດເຄື່ອງເບິ່ງເດີ ວ່າຊິໄດ້ບໍ່. ເອົາ ເບິ່ງໄປນຳກັນ. ດຽວນີ້ມັນກໍມີ ເອົາ ຕັ້ງໃໝ່ເນາະ ກົດເມນູຢູ່ໃນຣີໂມດນີ້ເນາະ ແລ້ວໄປທີ່ເລື່ອນເບື້ອງຊ້າຍເນາະ ໄປທີ່ຮູບແຂ້ວເຟືອງກັບກະແຈເນາະ ແລ້ວກໍລົງໄປທີ່ຄຳວ່າອັບເກຣດ ອັບເກຣດບາຍ USB ກາດເນາະ. ບໍ່ມີຫຍັງເນາະ ເບິ່ງກ່ອນ. ມັນວ່າບໍ່ມີໄຟລ໌ອັບເດດ. ໂອເຄ ແປັບດຽວ. ອັນນີ້ແມ່ນອັນໂຕເຊື່ອມຕໍ່ USB ກັບໂທລະສັບເດີ. ສຳລັບຜູ້ໃດທີ່ບໍ່ມີຄອມໃນເຮືອນເສີແບບນີ້ເນາະ. ເອົາ ມັນບໍ່ມີ ອັນນີ້ກໍຄ່ອຍລອງຊິປິດເຄື່ອງເບິ່ງວ່າຊິໄດ້ບໍ່. ກົດເມນູຄ້າງ. ສົງໄສວ່າຂ້ອຍບໍ່ໄດ້ກົດຄືນເນາະ ເອົາຄອມມາກົດຄືນກັນເດີ. ໄປ ເອົາໄປສຽບຄອມກົດຄືນກ່ອນ. ໂອເຄ ອັນນີ້ເຮົາຕ້ອງສຽບ USB ເຂົ້າໄປກົດເບິ່ງວ່າເຮົາມີໄຟລອມຢູ່ເນາະ. ວ່າດົນເນາະ ວ່າກໍບໍ່ໄດ້ມາຫຼິ້ນມາເສີເລີຍ ກົດເບິ່ງກ່ອນ. ຖ້າເປີດບໍ່ມີແມ່ນສາມາດສັ່ງໄດ້ເນາະ. ອັນນີ້ລອມບິງ ຕົວນີ້ 252. ລົບຕົວນີ້ອອກກ່ອນເນາະ ຕົວນີ້ມັນເປັນຄອມເນັດ USB ນີ້. ໂອເຄ ທຳອິດເຮົາກໍຕ້ອງເສີຄອມ ຫຼືວ່າໂທລະສັບເນາະ ຍ້າຍອັນໄຟລ໌ໂປຣແກຣມທີ່ເຮົາຈະໄປໂຫຼດໃສ່ອັນຫົວ USB ຂອງເຮົາເນາະ. ເອົາ ສຽບ USB ເຂົ້າໄປ. ອັນນີ້ເຮົາຍ້າຍອັນຂໍ້ມູນທີ່ເຮົາຕ້ອງການໄປອັບເດດນີ້ມາໃສ່ copy ແລ້ວ paste ໃສ່. ໂອເຄ ກົດເບິ່ງ. ເອົາ ບັດນີ້ທັງໝົດອັນ USB ເຮົາແມ່ນເຮົາຈະໃສ່ແຕ່ໂປຣແກຣມນີ້ຕົວດຽວເນາະ. ລອງໄປສຽບເບິ່ງວ່າຊິເປັນແນວໃດເນາະ. ໂອເຄ ອັນນີ້ເຮົາປິດເຄື່ອງ ປິດເຄື່ອງແລ້ວສຽບ USB ເຂົ້າ ມາເບິ່ງນຳກັນວ່າຊິເປັນຈັ່ງໃດເນາະ. ແລ້ວກົດເມນູຄ້າງ ເປີດໄຟ ມັນບໍ່ອ່ານວະ. ບໍ່ອ່ານເນາະ. ອັນນີ້ຂ້ອຍຊິທົດລອງອີກວິທີໜຶ່ງກ່ອນ. ຣີໂມດໄປໃສແລ້ວວະ? ໂອເຄ ກຳລັງໂຫຼດເນາະ. ເມື່ອກີ້ຂ້າມຊັອດໄປໜ້ອຍໜຶ່ງ ເພາະວ່າມັນ ຕົວອັນເມມໂມຣີມັນຢາກຕິດດີ ຂ້ອຍລະໄຂອອກບໍ່ໄດ້ຖ່າຍເດ້ ອັນນີ້ນະ. ອັນນີ້ເຮົາອັບເດດ ກຳລັງອັບເດດ. ເມື່ອກີ້ບໍ່ໄດ້ຖ່າຍ ເວລາເຮົາອັບເດດແມ່ນເຮົາສຽບ USB ໃສ່ເນາະ ແລ້ວກໍອັນກົດເມນູຄ້າງ ແລ້ວກໍເປີດໄຟເນາະ. ຫຼັງຈາກທີ່ມັນແລ່ນໂຫຼດ ກຳລັງໂຫຼດແລ້ວ ແລ້ວເຮົາກໍປະ ແລ້ວກໍຖ້າເບິ່ງໜ້ານີ້ໃຫ້ມັນແລ່ນສຳເລັດ ກໍຖືວ່າອັບເດດສຳເລັດເນາະ. ເມື່ອກີ້ຂ້ອຍລອງຊຸກເຊີນແລ້ວມັນບໍ່ຢາກຕິດດີ ຂ້ອຍລະໄຂອອກແລ້ວມາຊຸກຢູ່ນອກນີ້. ໄກ່ນ້ອຍນີ້ກໍໄດ້ ຮ້ອງຈວກໆແຈກໆ. ຫຼັງຈາກທີ່ວ່າເຮົາອັບເດດສຳເລັດນີ້ເນາະ ເຮົາຕ້ອງໄດ້ມາຊຸກສາຍສັນຍານເຂົ້າເບິ່ງແລ້ວ ຖ້າມັນໄດ້ຮັບ ໄດ້ສັນຍານ ມັນອັບເດດແລ້ວ ມັນລະບົບທຸກຢ່າງຍັງດີ ຍັງຄົບ ເຮົາຈັ່ງເຕີມເງິນເຂົ້າເນາະ ເຮົາຈັ່ງເຕີມເງິນ ຈັ່ງສົມເນາະ. ຖ້າວ່າເຮົາເຕີມເງິນໄປກ່ອນບຶດໜຶ່ງພັດບໍ່ໄດ້ ເຮັດໃຫ້ເຮົາເສຍເນາະ ເສຍເງິນ ເພາະວ່າເງິນຖ້າເຮົາໂອນໄປເຂົ້າບໍລິສັດ ແຕ່ເຮົາຈະບໍ່ສາມາດເອົາຄືນໄດ້ຫັ້ນນະ. ແມ່ນເຮົາຕ້ອງໄດ້ເຮັດໃຫ້ມັນແນ່ໃຈວ່າຊິໄດ້ແລ້ວ. ບັດນີ້ເຮົາສາມາດສຽບສາຍອັນສັນຍານໃສ່ໄດ້ເລີຍ ຫຼືວ່າສຽບໄວ້ເລີຍກໍໄດ້ເນາະ. ອັນນີ້ເມື່ອກີ້ບໍ່ໄດ້ບອກ ເຮົາສຽບໄວ້ເລີຍກໍໄດ້ ຫຼືວ່າເຮົາອັບເດດແລ້ວເຮົາຈັ່ງສຽບກໍບໍ່ເປັນຫຍັງເນາະ. ອໍ ດຽວຂ້ອຍຊິອັນອອກຈາກໜ້ານີ້ກ່ອນ ເພາະວ່າຂ້ອຍສຽບສາມັນຈະໂຫຼດມາໄດ້ໜ້ອຍສອງເນາະ. ຈານບຸນຊົນຄ່ອຍຖອດ USB ອອກກ່ອນ. ເມື່ອກີ້ມັນທັນໂຫຼດໄດ້ຢູ່ ຫຼັງຈາກທີ່ເຮົາອັບເດດໂປຣແກຣມນີ້ແລ້ວ ໜ້າມັນຈະມືດໜ້ອຍໜຶ່ງເນາະ. ໂອເຄ ມາໜ້ານີ້ຈະເປັນຢູ່ ນີ້ ມັນຈະກາຍເປັນເວີຊັນຂອງ ບໍ່ແມ່ນ 0x16 ເນາະ 0x16. ອັນນີ້ເຮົາກົດປຸ່ມສີຟ້າສອງບາດ ແລ້ວມັນຈະອອກມາໜ້ານີ້ເພື່ອເບິ່ງຂໍ້ມູນເນາະ. ອັນນີ້ເຮົາໄປກົດເມນູ ແລ້ວໄປທີ່ຄຳວ່າຄົ້ນຫານີ້ ໄປເບິ່ງສັນຍານ ເບິ່ງວ່າມັນມາຄົບບໍ່ເນາະ. ຝົນຕົກແດ່ ສັນຍານບໍ່ຢາກດີປານໃດ. ສັນຍານ 43 ຊ່ອງທີ 1 ໄດ້ 43 ສອງ ສາມ ສີ່ ລອງລຽກຮອດແປດເບິ່ງ. ຖ້າທຸກຢ່າງໄດ້ຄົບມັນຈັ່ງໂອເຄເນາະ. ຫ້າບໍ່ໄດ້ ຫົກບໍ່ໄດ້. ຖ້າວ່າສອງອັນນີ້ບໍ່ໄດ້ ມັນຈະໄດ້ນ້ອຍຊ່ອງລົງເນາະ. ເຊັ່ນນີ້ມີສອງຫ້ອງບໍ່ໄດ້ ຊ່ອງທີຫົກ ແລະ ແປດບໍ່ໄດ້ ມັນຈະເຮັດໃຫ້ຊ່ອງຂອງເຮົາຫຼຸດລົງໜ້ອຍໜຶ່ງ. ຂ້ອຍລອງຊິຄົ້ນຫາເບິ່ງວ່າໄດ້ທັງໝົດກີ່ຊ່ອງ ແລ້ວຕາມຫຼັງຈັ່ງໄປແປງສັນຍານຄືນເນາະ ວ່າມື້ນີ້ຟ້າຝົນເດ້. ເອົາ ຊ່ອງມາແລ້ວ ໄປໄກ. ກຳລັງໂຫຼດຊ່ອງເນາະ. ຝົນຕົກແດ່ ຕົວໄກ່ກໍເຫາະມາຢູ່ນຳ. ບາດນີ້ຂຶ້ນມາ 132 ເນາະ 130. ມັນເສຍໄປສອງຫ້ອງສັນຍານນະ ມັນຈະເສຍໄປປະມານ 52 ນີ້ ມາບໍ່ຄົບເນາະ. ມັນມາໄດ້ແຕ່ຫ້ວຍ ຖ້າຈະຄົບແມ່ນ 185 ແລ້ວນີ້ມາ 130 ສະແດງວ່າເຮົາຕ້ອງໄດ້ໄປແປງສັນຍານໃຫ້ມັນໄດ້ 50 ຂຶ້ນເມືອໝົດທຸກຫ້ອງເນາະ ຈຶ່ງໄດ້. ແຕ່ວ່າໄດ້ມາສ່ຳນີ້ກໍຖືວ່າໄດ້ແລ້ວເນາະ ຊ່ອງລາວຊ່ອງໄທເລີຍກໍຄົບແລ້ວ. ບາດນີ້ເຮົາມີແຕ່ເຕີມເງິນໃສ່ ແລ້ວກໍສາມາດເບິ່ງໄດ້ເນາະ. ເອົາ ສຳລັບເພື່ອທີ່ຢາກຮູ້ວ່າຕ້ອງເຕີມແນວໃດ ເຮັດແນວໃດ ເຕີມແມ່ນ 300,000 ກີບເນາະ. ແມ່ນ EP 2 ເດີ EP ນີ້ເຮົາຊິຈົບສ່ຳນີ້ກ່ອນ. ຂອບໃຈ.